ເຈົ້າ ກ່ອນອື່ນກໍຂໍຮຽນການນຳພັກລັດທີ່ເຄົາລົບ ແລະ ນັບຖື, ຮຽນພໍ່ແມ່ປະຊາຊົນບ້ານທົ່ງມັ່ງ, ໂດຍສະເພາະພິເສດກໍແມ່ນຄອບຄົວຜູ້ທີ່ໄດ້ຮັບຜົນກະທົບ ທີ່ເປັນຍາດຕິພີ່ນ້ອງ, ເປັນພໍ່ເປັນແມ່, ເປັນອ້າຍເປັນເອື້ອຍ ຂອງຜູ້ທີ່ສູນຫາຍທັງສີ່. ໂດຍໄດ້ຮັບການມອບໝາຍຈາກຂັ້ນເທິງ, ຂ້າພະເຈົ້າ ບຸນຍົງ ສີດາວົງ ຫົວໜ້າກົມທໍລະນີສາດ ແລະ ບໍ່ແຮ່ ກະຊວງອຸດສາຫະກຳ ແລະ ການຄ້າ ຂໍອະນຸຍາດຕາງໜ້າໃຫ້ຄະນະວິຊາການ ແຈ້ງຂ່າວກ່ຽວກັບການປະຕິບັດການຄົ້ນຫາຜູ້ສູນຫາຍຈຳນວນສີ່ຄົນ ໃນເຫດການດິນຍຸບຢູ່ເຂດບ້ານທົ່ງມັ່ງ ເມືອງໄຊທານີ ນະຄອນຫຼວງວຽງຈັນ ໃນຄ່ຳຄືນຕອນເດິກເຊົ້າຂອງວັນທີ 3 ມັງກອນ 2026. ການແຈ້ງຂ່າວຄັ້ງນີ້ຖືວ່າແມ່ນຄວາມຈຳເປັນ ແລະ ກົງກັນຂ້າມກັບຄວາມຮູ້ສຶກຂອງຍາດຕິພີ່ນ້ອງ, ພໍ່ແມ່, ອ້າຍເອື້ອຍ, ນ້ອງນຸ່ງ ແລະ ຂອງພວກເຮົາທັງໝົດທຸກຄົນ. ຜ່ານການປະຕິບັດການພະຍາຍາມຄົ້ນຫາ ຜ່ານມາເປັນເວລາ 12 ວັນກວ່າຜ່ານມາ, ເຖິງແມ່ນວ່າພວກເຮົາຈະໄດ້ສຸມທຸກເຫື່ອແຮງ, ສະຕິປັນຍາ, ກຳລັງທັງໝົດ ໃນການຄົ້ນຫາ ແລະ ມີຄວາມພະຍາຍາມຢ່າງເຖິງທີ່ສຸດ, ແຕ່ເຫັນວ່າພວກເຮົາບໍ່ສາມາດຄົ້ນພົບຜູ້ສູນຫາຍທັງສີ່ຄົນໄດ້. ໂດຍຜ່ານການປຶກສາຫາລືຮ່ວມກັບຄອບຄົວ, ຍາດຕິພີ່ນ້ອງຂອງຜູ້ສູນຫາຍທັງສີ່, ພວກເຮົາເປັນເອກະພາບກັນຕັດສິນໃຈຢ່າງສູງໃນການຍຸຕິພາລະກິດການຄົ້ນຫາຜູ້ສູນຫາຍທັງສີ່ໄວ້ພຽງເທົ່ານີ້. ຕະຫຼອດ 12 ວັນທີ່ຜ່ານມາ, ພວກເຮົາໄດ້ພະຍາຍາມຢ່າງທີ່ສຸດ ໂດຍການຮ່ວມໄມ້ຮ່ວມມືທາງດ້ານວັດຖຸ, ເຫື່ອແຮງ, ສະຕິປັນຍາ ຈາກຫຼາຍພາກສ່ວນໃນສັງຄົມ, ເຫັນວ່າບໍ່ສາມາດສືບຕໍ່ໄດ້. ການຕັດສິນໃຈດັ່ງກ່າວນີ້ແມ່ນຍ້ອນເຫດຜົນທາງດ້ານຄວາມປອດໄພຊ້ຳຊ້ອນເນາະ ຫຼືວ່າອຸບັດຕິເຫດທີ່ຈະເກີດຂຶ້ນຊ້ຳຊ້ອນ, ເນື່ອງຈາກວ່າສະພາບໃນປັດຈຸບັນນີ້ ສະພາບດິນຍຸບຕົວຍັງສືບຕໍ່ ແລະ ສະພາບໜ້າດິນໃນບໍລິເວນດັ່ງກ່າວຍັງສືບຕໍ່ມີການເຄື່ອນເໜັງ. ຜ່ານການປະເມີນຂໍ້ມູນທາງດ້ານເຕັກນິກຢ່າງເປັນວິທະຍາສາດ, ເຫັນວ່າໃນບໍລິເວນດັ່ງກ່າວ ແລະ ຈະສືບຕໍ່ໃນການຄົ້ນຫາ, ເຫັນວ່າບໍ່ມີຄວາມປອດໄພໃຫ້ແກ່ທາງທີມງານທີ່ຈະດຳເນີນການຕໍ່. ດັ່ງນັ້ນຈຶ່ງໄດ້ຕັດສິນໃຈເນາະ. ສະນັ້ນບັນຫາດັ່ງກ່າວນີ້ແມ່ນເປັນສາເຫດຫຼັກໃຫ້ແກ່ການຕັດສິນໃຈຄັ້ງນີ້. ຫາກບໍ່ແມ່ນຍ້ອນພວກເຮົາບໍ່ໄດ້ມີຄວາມພະຍາຍາມ, ຫາກບໍ່ແມ່ນຍ້ອນຜູ້ພັດທະນາໂຄງການບໍ່ໃຫ້ຄວາມຮ່ວມມື ຫຼື ເຫດຜົນອື່ນໆ, ອັນນີ້ພວກເຮົາໄດ້ປະເມີນ ແລະ ກະໄດ້ເຊີນເອົາຍາດຕິພີ່ນ້ອງໄປສັງເກດການຢູ່ໃນສະຖານທີ່ຕົວຈິງ, ຈຶ່ງໄດ້ຜ່ານການປຶກສາຫາລືກັນຢ່າງຮອບຄອບຮອບດ້ານ, ຈຶ່ງໄດ້ມີການຕັດສິນໃຈຮ່ວມກັນຢ່າງເປັນເອກະພາບ. ການຍຸຕິການຄົ້ນຫາຜູ້ສູນຫາຍ ບໍ່ແມ່ນການຍຸຕິຄວາມຮັບຜິດຊອບຕໍ່ຄອບຄົວຜູ້ປະສົບໄພ, ຕໍ່ສັງຄົມ ແລະ ຕໍ່ເຫດການດິນຍຸບຄັ້ງນີ້ແຕ່ປະການໃດ. ພວກເຮົາຍັງຈະສືບຕໍ່ດຳເນີນການສຶກສາ, ສຳຫຼວດ, ຊອກຫາສາເຫດທີ່ແທ້ຈິງ, ມີການຢັ້ງຢືນທາງວິທະຍາສາດໃຫ້ໄດ້ຕໍ່ເຫດການດັ່ງກ່າວ. ເຫດການຄັ້ງນີ້ເປັນບົດຮຽນທີ່ເຈັບແສບ ແລະ ຈະບໍ່ຖືກລືມຢ່າງເດັດຂາດ. ເປັນບົດຮຽນ, ເປັນບົດສຶກສາ ເພື່ອໃຫ້ພວກເຮົາປ້ອງກັນບໍ່ໃຫ້ເຫດດັ່ງກ່າວໃນລັກສະນະນີ້ເກີດຂຶ້ນອີກໃນອະນາຄົດ. ອີກເທື່ອໜຶ່ງ, ຕາງໜ້າຄະນະທີມງານວິຊາການ ຂໍສະແດງຄວາມໂສກເສົ້າເສຍໃຈ ແລະ ອາໄລອາວອນຢ່າງສຸດຊຶ້ງເຖິງດວງວິນຍານຂອງຜູ້ສູນຫາຍທັງສີ່ ມາ ນະ ໂອກາດນີ້ດ້ວຍ. ການຈັດຕັ້ງພັກລັດຈະຢືນຄຽງຂ້າງກັບຄອບຄົວຜູ້ປະສົບໄພ, ກັບພໍ່ແມ່ປະຊາຊົນຜູ້ໄດ້ຮັບຜົນກະທົບ ໃນການເບິ່ງແຍງຢຽວຢາຕາມລະບຽບກົດໝາຍກຳນົດ. ທ້າຍນີ້ ຂ້າພະເຈົ້າຂໍສະແດງຄວາມຂອບອົກຂອບໃຈຕໍ່ທຸກພາກສ່ວນໃນສັງຄົມ, ທີມງານວິຊາການ, ບໍລິສັດຈາກທັງພາຍໃນ ແລະ ຕ່າງປະເທດ ທີ່ໄດ້ສຸມເຫື່ອແຮງສະຕິປັນຍາ ຊ່ວຍພວກເຮົາໃນການປະຕິບັດການໃນຄັ້ງນີ້ ແລະ ການປ້ອງກັນໄພໃນຄັ້ງນີ້. ສະນັ້ນ ນະໂອກາດນີ້ກໍຂໍສະແດງຄວາມຂອບໃຈພິເສດ ກໍແມ່ນການຈັດຕັ້ງທ້ອງຖິ່ນ, ຄອບຄົວຜູ້ທີ່ສູນຫາຍ ທີ່ໄດ້ເຂົ້າອົກເຂົ້າໃຈນຳທີມງານຂອງພວກເຮົາໃນການຄົ້ນຫາ, ພາລະກິດໃນການຄົ້ນຫາຂອງພວກເຮົາໃນຄັ້ງນີ້. ພວກເຮົາຈະສືບຕໍ່ປະສານງານ, ປະສານສົມທົບກັບບັນດາທ່ານ ສືບຕໍ່ໃຫ້ຮູ້ແຈ້ງຫັ້ນແຫຼະ ສາເຫດຂອງການເກີດມີອຸບັດຕິເຫດໃນຄັ້ງນີ້ ເພື່ອແກ້ໄຂຄືດັ່ງກ່າວທີ່ຂ້າງເທິງນັ້ນ. ສະນັ້ນ ໃນໂອກາດນີ້ ຂ້າພະເຈົ້າກໍຂໍອະນຸຍາດຮຽນເຊີນທາງທ່ານຜູ້ຕາງໜ້າຈາກຄອບຄົວຜູ້ທີ່ໄດ້ຮັບຜົນກະທົບ ຫຼືວ່າຄອບຄົວຍາດພີ່ນ້ອງຜູ້ທີ່ສູນຫາຍ ໄດ້ມີຄຳເຫັນຕໍ່ງານຖະແຫຼງຂ່າວຄັ້ງນີ້ດ້ວຍ. ເຈົ້າ ຂໍເຊີນ. ຂໍຂອບໃຈ. ກ່ອນອື່ນກໍຂໍຮຽນການນຳພັກລັດທີ່ເຄົາລົບ ແລະ ນັບຖືຢ່າງສູງ. ຂໍຮຽນບັນດາທ່ານທີ່ເຂົ້າຮ່ວມພິທີຖະແຫຼງການໃນຄັ້ງນີ້ ຢູ່ທີ່ນີ້ ທີ່ນັບຖື ແລະ ຢ່າງສູງ. ຂ້າພະເຈົ້າ ພໍ່ຕູ້ບຸນສິງ ສຸວັດດີ ອາຍຸ 76 ປີ ຢູ່ບ້ານທົ່ງມັ່ງ ໄດ້ມາຂໍຕາງໜ້າທາງຄອບຄົວ ຍາດພີ່ນ້ອງຜູ້ສູນຫາຍຈາກເຫດການດິນຍຸບຢູ່ເຂດໂຄງການຂຸດຄົ້ນ ແລະ ປຸງແຕ່ງເກືອໂປຕາສ ຢູ່ບ້ານທົ່ງມັ່ງ ເມືອງໄຊທານີ ນະຄອນຫຼວງວຽງຈັນ ຂອງບໍລິສັດ ຍຸຍຢວນ ເກືອໂປຕາສ ອຸດົມສົມບູນ ຈຳກັດຜູ້ດຽວ ຊຶ່ງໄດ້ເຮັດໃຫ້ສູນເສຍຊີວິດຈຳນວນສີ່ຄົນ, ຍິງໜຶ່ງຄົນ, ປະກອບມີພໍ່ແມ່ ແລະ ລູກສອງຄົນ, ພ້ອມດ້ວຍຊັບສິນຈຳນວນໜຶ່ງ. ຕໍ່ເຫດການດັ່ງກ່າວ, ພວກຂ້າພະເຈົ້າສຸດທີ່ໂສກເສົ້າເສຍໃຈ, ເສຍດາຍ ແລະ ອາໄລອາວອນຕໍ່ການສູນເສຍຄັ້ງຍິ່ງໃຫຍ່ໃນຄອບຄົວຂອງພວກຂ້າພະເຈົ້າ. ແຕ່ເຖິງຢ່າງໃດກໍຕາມ, ພວກຂ້າພະເຈົ້າກໍເຫັນດີເປັນເອກະພາບນຳ ແລະ ຂໍຮັບເອົາການຕັດສິນໃຈຂອງຄະນະວິຊາການຈາກພາກລັດຂັ້ນເທິງ ທີ່ໄດ້ເອົາໃຈໃສ່ຈິງຈັງ ແລະ ກະຈິງໃຈ, ສຸມທຸກສະຕິປັນຍາຕາມເຕັກນິກວິຊາການ ແລະ ຕາມສະພາບຄວາມເປັນຈິງຂອງພື້ນທີ່ຈຸດເກີດເຫດ ຊຶ່ງມີຄວາມສ່ຽງສູງ ເປັນອັນຕະລາຍຕໍ່ຄະນະທີມງານວິຊາການຄົ້ນຄວ້າຫາຜູ້ສູນຫາຍ. ຖ້າມີການຄົ້ນຄວ້າຫາສຶກສາຕໍ່ ກໍອາດຈະເກີດການສູນເສຍຊີວິດ ແລະ ຊັບສິນເປັນອັນຫຼວງຫຼາຍ. ພ້ອມດຽວກັນນີ້, ຂ້າພະເຈົ້າຂໍໃຫ້ເຫດການຄັ້ງນີ້ໄດ້ມີການຊອກຄົ້ນຫາເຫດຜົນຢ່າງຮອບຄອບ ແລະ ກໍເປັນອິດສະຫຼະ ແລະ ໂປ່ງໃສ ເ ພື່ອບໍ່ໃຫ້ເຫດການແບບນີ້ເກີດຂຶ້ນອີກ, ບໍ່ວ່າແຕ່ກັບຄອບຄົວໃດໃນອະນາຄົດ, ບໍ່ໃຫ້ເຫດການນີ້ຖືກປະລືມ, ແຕ່ຕ້ອງເປັນບົດຮຽນອັນລ້ຳຄ່າ ເພື່ອປ້ອງກັນບໍ່ໃຫ້ເກີດເຫດການແບບນີ້ອີກຕໍ່ໄປ. ສະນັ້ນ, ພວກຂ້າພະເຈົ້າ ພ້ອມຄອບຄົວ, ຍາດພີ່ນ້ອງ ຂໍສະແດງຄວາມຂອບມົກຂອບໃຈ ແລະ ສະແດງຄວາມຮູ້ບຸນຄຸນເປັນຢ່າງຍິ່ງ ມາຍັງການຈັດຕັ້ງພັກລັດທຸກພາກສ່ວນ, ໂດຍສະເພາະກະຊວງອຸດສາຫະກຳ ແລະ ການຄ້ານະຄອນຫຼວງເມືອງໄຊທານີ, ການຈັດຕັ້ງບ້ານທົ່ງມັ່ງ ແລະ ຂະແໜງການທີ່ກ່ຽວຂ້ອງ ໄດ້ເອົາໃຈໃສ່ເບິ່ງແຍງ, ອົບອຸ່ນ, ຊ່ວຍເຫຼືອທັງວັດຖຸ ແລະ ປັດໄຈ ໃຫ້ຄອບຄົວຂອງພວກຂ້າພະເຈົ້າ. ພວກຂ້າພະເຈົ້າຂໍສະເໜີ ແລະ ຮຽກຮ້ອງມາຍັງການຈັດຕັ້ງຂັ້ນເທິງ ຈົ່ງສືບຕໍ່ຄົ້ນຄວ້າ, ພິຈາລະນາ, ຊົດເຊີຍ, ປົວແປງຈິດໃຈໃຫ້ຄອບຄົວຜູ້ເສຍຊີວິດຕາມຄວາມເໝາະສົມ ແລະ ກໍຕາມລະບຽບຫຼັກການຂອງບ້ານເມືອງໃນຂັ້ນຕອນຕໍ່ໄປ. ມາຮອດນີ້ກໍຖືວ່າຂ້າພະເຈົ້າຂໍຈົບ. ກໍຂໍຂອບໃຈນຳພໍ່ຕູ້ບຸນສິງ ທີ່ຕາງໜ້າໃຫ້ຄອບຄົວໄດ້ມີຄຳເຫັນ. ສະນັ້ນໃນຕໍ່ໄປ ຂ້າພະເຈົ້າຂໍຮຽນເຊີນທ່ານ ສິລະປາກອນ ພົມມະໄຊສີ ປະທານປົກຄອງເມືອງໄຊທານີ ໄດ້ມີຄຳເຫັນຕໍ່ງານຖະແຫຼງຂ່າວໃນມື້ນີ້. ເຈົ້າ ຂໍຮຽນເຊີນ. ເຈົ້າ ກ່ອນອື່ນຂໍສະບາຍດີຕອນຄ່ຳເນາະ ບັນດາທ່ານຜູ້ຊົມທີ່ຢູ່ທາງບ້ານທັງຫຼາຍ. ກ່ອນອື່ນໝົດ ໃນນາມຂ້າພະເຈົ້າ ໃນນາມຕາງໜ້າອົງການປົກຄອງເມືອງໄຊທານີ ກໍຕ້ອງສະແດງຄວາມຂອບໃຈເປັນຢ່າງສູງນຳລັດຖະບານ ກໍຄືທາງກະຊວງອຸດສາຫະກຳ ແລະ ການຄ້າ ແລະ ພະແນກອຸດສາຫະກຳການຄ້ານະຄອນຫຼວງວຽງຈັນ ທີ່ໄດ້ໃຫ້ຄວາມເອົາໃຈໃສ່ໃນການຕິດຕາມເນາະ ເຫດການໃນຄັ້ງນີ້ ນັບແຕ່ວັນທີ 3 ເປັນຕົ້ນມາ ມາຮອດປັດຈຸບັນກໍເປັນເວລາ 10 ວັນກວ່າ ໃນການຕິດຕາມສະພາບດິນຍຸບ ແລະ ໃນການຕິດຕາມຊອກຄົ້ນຫາຜູ້ຮັບຜົນກະທົບ ກໍຜູ້ຖືກເສຍຫາຍ. ມາຮອດປັດຈຸບັນນີ້ກໍເຫັນວ່າສະພາບດັ່ງກ່າວ ກໍເຫັນວ່າກໍໄດ້ ຄືທາງທ່ານຫົວໜ້າກົມກໍໄດ້ຖະແຫຼງການໄປແລ້ວເນາະ. ສະນັ້ນ ຂ້າພະເຈົ້າໃນນາມອົງການປົກຄອງເມືອງໄຊທານີ ກໍສະແດງຄວາມຮູ້ບຸນຄຸນ ແລະ ຂອບໃຈເປັນຢ່າງສູງຕໍ່ການເອົາໃຈໃສ່ຂອງຂັ້ນເທິງ ທີ່ພະຍາຍາມຊ່ວຍເຫຼືອຕິດຕາມຊອກຄົ້ນບັນດາຜູ້ສູນຫາຍເນາະ. ຂ້າພະເຈົ້າໃນນາມຕາງໜ້າອົງການປົກຄອງເມືອງ ກໍເຫັນວ່າການຄົ້ນຄວ້າ ການຊອກຄົ້ນບັນດາທ່ານຜູ້ເສຍຫາຍ ໂດຍການນຳໃຊ້ຫຼັກການທາງດ້ານວິທະຍາສາດ ທາງດ້ານເຕັກນິກ ກໍເຫັນວ່າມາຮອດມື້ນີ້ເນາະ ກໍເຫັນວ່າມີຄວາມເປັນເອກະພາບກັນສູງ ລະຫວ່າງຄອບຄົວ ແລະ ການຈັດຕັ້ງບ້ານທຸກພາກສ່ວນ ວ່າພວກເຮົາຂໍໂຈະການຄົ້ນຫາ ແລະ ເນື່ອງຈາກສາເຫດຕ່າງໆ ຄືທ່ານຫົວໜ້າກົມໄດ້ຊີ້ນຳໄປຫັ້ນ ໄດ້ມີຄຳເຫັນໄປຫັ້ນເນາະ. ແຕ່ເຖິງແນວໃດກໍຕາມ ໃນເມື່ອການໂຈະການຊອກຄົ້ນ ການຊອກຫາເນາະ ໄວ້ພຽງເທົ່ານີ້, ແຕ່ວ່າການສືບຕໍ່ໃນການຊ່ວຍເຫຼືອຕໍ່ຄອບຄົວຜູ້ຖືກຜົນກະທົບ ທາງອົງການປົກຄອງເມືອງພວກເຮົາຈະໄດ້ສືບຕໍ່ສົມທົບກັບອົງການປົກຄອງບ້ານເນາະ ສົມທົບກັບການນຳນະຄອນຫຼວງວຽງຈັນ ຄົ້ນຄວ້າວິທີການ ຊ່ວຍເຫຼືອແກ່ຜູ້ຖືກຜົນກະທົບເນາະ ພິເສດໂດຍສະເພາະແມ່ນຜູ້ທີ່ຖືກສູນຫາຍເນາະ. ນອກນັ້ນຍັງຈະໄດ້ຄົ້ນຄວ້າຜູ້ທີ່ຖືກຜົນກະທົບຕ່າງໆ ຕາມຫຼັກການຂອງຂະແໜງວິຊາສະເພາະ ຫຼື ຂະແໜງວິຊາການທີ່ເພິ່ນກຳນົດໄວ້ຫັ້ນເນາະ. ເຊິ່ງວ່າພວກເຮົາຈະໄດ້ສືບຕໍ່ຕິດຕາມຢ່າງໃກ້ຊິດເນາະ. ເຊິ່ງວ່າມາຮອດນີ້ ຂ້າພະເຈົ້າໃນນາມອົງການປົກຄອງເມືອງ ກໍຂໍຮຽກຮ້ອງໃຫ້ສັງຄົມ ກໍຄືພໍ່ແມ່ປະຊາຊົນທົ່ວໄປເນາະ ໂດຍສະເພາະພໍ່ແມ່ປະຊາຊົນພາຍໃນບ້ານທົ່ງມັ່ງຂອງພວກເຮົາ ກໍໃຫ້ເຂົ້າໃຈໃນການເສບຂ່າວຕ່າງໆ ໃຫ້ມີຄວາມລະມັດລະວັງເນາະ. ແນວໃດກໍຕາມ ພວກເຮົາ ອົງການປົກຄອງເມືອງ ຈະຢືນຢູ່ບົນຫຼັກການເນາະ ສິດຜົນປະໂຫຍດຂອງປະຊາຊົນເນາະ ຈະບໍ່ຖິ້ມບໍ່ປະປະຊາຊົນເດັດຂາດເນາະ. ບໍ່ວ່າຈະເປັນການຊົດເຊີຍ ຫຼືວ່າການທົດແທນຕ່າງໆ ພວກເຮົາຈະເຮັດຕາມຫຼັກການ ຕາມກົດໝາຍທີ່ກຳນົດໄວ້ເນາະ. ອີກເທື່ອໜຶ່ງກໍສະແດງຄວາມເສົ້າໂສກເສຍໃຈນຳຄອບຄົວທີ່ວ່າຖືກຜົນກະທົບໃນຄັ້ງນີ້ເນາະ. ພວກເຮົາກໍໃຫ້ຄຳໝັ້ນສັນຍາວ່າຈະຮ່ວມມືກັບລັດຖະບານ ກໍຄືທາງນະຄອນຫຼວງວຽງຈັນ ກໍຄືທາງອົງການປົກຄອງບ້ານ ຈະຊ່ວຍເຫຼືອ ແລະ ແກ້ໄຂໃຫ້ເໝາະສົມຕາມຂັ້ນຕອນຂອງລະບຽບກົດໝາຍ.